ສະບາຍດີທຸກຄົນ ທັກທາຍສະບາຍດີເພື່ອນໆທີ່ເຂົ້າມາຕິດຕາມຊົມຄລິບນີ້ນະທຸກຄົນ. ມາແລ້ວຈ້າ ມື້ນີ້ເຮົາຊິເດີນທາງໄປຫາບ່າວແກ້ວ ຄືເຮົາເວົ້ານະ. ເພິ່ນຊວນມາຖ່າຍຄລິບນຳມື້ນີ້ພີ່ນ້ອງ ພໍດີເປັນວັນເສົາ ກໍເລີຍວ່າອອກມາຫາເພິ່ນຢູ່ທີ່ບ້ານຂອງບ່າວແກ້ວພຸ້ນແຫຼະພີ່ນ້ອງ. ຕອນນີ້ເຮົາຮອດບ້ານໜອງປາກຊ່ອງ ໜອງປາກຊ່ອງ ເມືອງອາດສະພັງທອງ ແຂວງສະຫວັນນະເຂດ. ອັນນີ້ເປັນບ້ານຂອງອາດິຕາ ບ້ານສວນອາດິຕາຢູ່ທາງດ້ານໜ້ານີ້ທຸກຄົນ. ເຮົາເຄີຍມາໃນຊຸດກ່ອນນັ້ນ. ມື້ນີ້ຊິໄປເດີນທາງຫາບ່າວແກ້ວທຸກຄົນ. ດຽວໄປເບິ່ງນຳກັນບັນຍາກາດເສັ້ນທາງຢູ່ທີ່ທາງໄປບ້ານບ່າວແກ້ວຊິເປັນຈັ່ງໃດພີ່ນ້ອງ. ບັນຍາກາດແບບຝັ່ງລາວເນາະ ເສັ້ນທາງຝັ່ງລາວຊິເປັນຈັ່ງໃດ ຕິດຕາມຊົມຄລິບນີ້ນຳກັນຂອງເຮົາ ເພື່ອຈະໄປຮອດບ້ານບ່າວແກ້ວເນາະ ກ່ອນທີ່ເພິ່ນຈະໄປຖ່າຍຄລິບ ໄປມອບເຄື່ອງໃຫ້ກັບທີມງານເພິ່ນນະພີ່ນ້ອງ ໄປມອບເຄື່ອງເພິ່ນນະ. ເພິ່ນມາຖ່າຍຄລິບນຳ ເຮົາກໍເລີຍມາເນາະ. ຂີ່ລົດຈັກມາຄົນດຽວຄືເກົ່າທຸກຄົນນະ ສຳລັບສາຍດ່ຽວຄືເຮົາ ສາຍລຸຍສາຍດ່ຽວນະພີ່ນ້ອງເອີຍ. ສຳລັບເຮົາເອງກະພີ່ນ້ອງນະ ດຽວຊິເດີນທາງໄປຫາບ່າວແກ້ວກ່ອນທຸກຄົນ. ດຽວຊິພາທຸກຄົນຊົມພາບບັນຍາກາດເສັ້ນທາງໃນມື້ນີ້ຢ່າງທຸກຄົນນະ. ເສັ້ນທາງການເດີນທາງຂອງເຮົາໃນວັນນີ້ ດຽວມາຕິດຕາມຊົມນຳກັນທຸກຄົນ ບັນຍາກາດການເດີນທາງຂອງເຮົາ. ນີ້ ມີໂຮງຮຽນດົງນາຄາມ ແລ້ວກະແລ່ນມາພີ້ເລີຍ ແລ່ນເບື້ອງຊ້າຍພີ້ເລີຍ. ໂອເຄ ໂອເຄ ທາງແດງເລີຍ. ອ້າຍກໍຍັງມາເບິ່ງອັນຂົວຢູ່ນີ້ ເພິ່ນວ່າບໍ່ກ້າຂ້າມຂົວໄປເດ້. ໂອ້ຍ ເຂົ້າຂ້າມ. ເຮັດເຂົ້າຂວບແລ້ວ ຕອນນີ້ຊິຂວບໄປລູກຄ້າຈັ່ງໃດ. ເລີຍ. ໂອເຄ ໂຮງຮຽນນັ້ນ ແວະເບິ່ງມາລະນາ ເບື້ອງຊ້າຍ. ໂຮງຮຽນຫຍັງ? ໂຮງຮຽນຫຍັງເກາະ? ໂຮງຮຽນດົງນາຄາມ. ໂອເຄ ໂອເຄເລີຍ. ໂຮງຮຽນປະຖົມນີ້ນະ. ໂອເຄ ໂອເຄ. ຂົວໜ້ອຍໜຶ່ງ. ໂອເຄ ໂອເຄ ອ້າຍຊິຂີ່ຂ້າມຂົວໄປ ຂົວໄມ້ນີ້. ໂດຍ ໂດຍ ໂດຍ. ຕອນນີ້ເຮົາມາຮອດແຖວໆນີ້ແຫຼະທຸກຄົນ ດຽວເຮົາຊິຂີ່ລົດຂ້າມຂົວເນາະ ໄປອີກບ້ານໜຶ່ງ ໄປບ້ານບ່າວແກ້ວທຸກຄົນ. ມາຫາເພິ່ນບໍ່ທຳມະດາພີ່ນ້ອງ ປ້າດ ທາງມາບ້ານຫຼາຍຂົວຂະໜາດເນາະ. ມາ ມາບັດນີ້ໄດ້ຂ້າມຂົວນ້ອຍເດ້ ຂົວ ເພິ່ນອອກມາກັນໄປແຄມທາງໄດ໋. ຂ້າມທາງລຸຍຕໍ່ພີ່ນ້ອງ. ເສັ້ນທາງການເດີນທາງເຮົາວັນນີ້ຖືວ່າບໍ່ທຳມະດາພີ່ນ້ອງ ວ່າພີ່ນ້ອງ ຄວາມໃໝ່ ໂອ້ ດີກວ່າຕົວນັ້ນເດ້ພີ່ນ້ອງ. ໄປ ເດີນທາງຕໍ່ທຸກຄົນ. ຕອນນີ້ເຮົາເດີນທາງ ເຮົາຊິເຮັດຄລິບເດີນທາງພີ່ນ້ອງ ຈາກວ່າທີ່ເຮົາຖ່າຍຄລິບນັກຮຽນໜ້ອຍຫຼາຍມື້ຫຼາຍເວັນແຫຼະ ມາມື້ນີ້ກໍເດີນທາງອອກມາທາງບ້ານນອກນີ້ພີ່ນ້ອງ ອອກມາບ້ານນອກບ້ານນານີ້ ເກັບພາບບັນຍາກາດບ້ານນອກບ້ານນາໃຫ້ທຸກຄົນໄດ້ເບິ່ງນຳກັນນະ ວັນນີ້ນະພີ່ນ້ອງນະ. ບັນຍາກາດພີ່ນ້ອງ ຝົນຕົກເລີຍພີ່ນ້ອງເອີຍ ແຕ່ວ່າຄືຊິບໍ່ແຮງປານໃດດອກ. ມາ ເດີນທາງໄປກັນເນາະ ບ້ານສີແກ້ວເນາະ ເສຍໄດ້ເດ້ ອອກມາລັດພີ່ນ້ອງ ເຮົາບໍ່ເຄີຍມາຈັກເທື່ອ ແລກ ມາຄັ້ງແລກພີ່ນ້ອງເອີຍ ຄັ້ງແລກຄັ້ງທຳອິດຂອງເຮົາມື້ນີ້ເດີນທາງອອກມາເຂດນອກແບບນີ້ເນາະ. ທຳມະດາຈິງໆເນາະ ເດີນທາງ ເດີນທາງເຮົານີ້ ເອົາມາເປັນສາຍລຸຍຈັກບາດກ່ອນທຸກຄົນ ຫຼັງຈາກທີ່ວ່າຊິເຮັດຄລິບຢູ່ແຖວແຂວງເຊໂນເນາະ. ນີ້ກໍບ້ານນອກເດ້ພີ່ນ້ອງ ບ້ານນອກບ້ານນາ ເຂດຊົນນະບົດຝັ່ງລາວພີ່ນ້ອງ. ນີ້ນະທຸກຄົນ ດ້ານໜ້າຊິເປັນໝູ່ບ້ານນະ ເປັນຫຼັງບ້ານນີ້ຕິເນາະ. ມາເບິ່ງກັນ ຖ້າມັນແມ່ນພີ່ນ້ອງ ຖ້າວ່າແມ່ນນະ ເປັນໝູ່ບ້ານຕົວນີ້ບໍ? ບ່າວແກ້ວຊິໄປມອບເຄື່ອງ ຊວນເຮົາມາຖ່າຍຄລິບນຳພີ່ນ້ອງເອີຍ ເລີຍມາຫຼິ້ນນຳເພິ່ນແດ່ ເນາະ. ບໍ່ຢາກຢູ່ແຕ່ໝ່ອງເກົ່າພີ່ນ້ອງເອີຍ ຢູ່ແຕ່ໝ່ອງເກົ່າມາດົນມາຫຼາຍແລ້ວເນາະ ຫຼາຍຄລິບແລ້ວ. ຄລິບນີ້ກໍເລີຍມາຖ່າຍຄລິບຢູ່ແຖວເຂດຊົນນະບົດຝັ່ງລາວ ສັກບາດນີ້ນະ. ເອົາຄົນມາ ໃສ່ເດັກ ໃສ່ເດັກ ທາງໃດດີບາດ ທາງໃດດີ ທາງໃດດີ ຊິກາຍແລ້ວໄດ໋ນີ້. ນີ້ ນີ້ ບ່າວແກ້ວໂທມາ ຮັບສາຍບ່າວແກ້ວກ່ອນທຸກຄົນ. ຮັລໂຫຼ ຮັລໂຫຼ ໃສ ເຈົ້າຢູ່ໝ່ອງໃດ? ໃຫ້ເຄື່ອງເຮົາບໍ່? ໂອເຄ ໂອເຄ ຈະເຫັນອ້າຍກໍອອກມາຕິ ອ້າຍບໍ່ເຫັນເຈົ້າ ຖ່າຍຄລິບເລາະກໍຢູ່. ເຫັນແລ້ວນີ້ ເຫັນແລ້ວ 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 ເຫັນແລ້ວພີ່ນ້ອງ ດຽວບ່າວແກ້ວ ຕີມັນກາຍໃສເຮົາເຫັນ ເຫັນແລ້ວ. ໂອ້ ເຮັດຈັ່ງໃດ? ເຮັດບໍ່? ລຸຍກໍໄດ້ບໍ່? ລຸຍກໍໄດ້ ລຸຍກໍໄດ້ ຊິລຸຍໄປເລີຍ. ຕອນນີ້ມາຮອດບ້ານບ່າວແກ້ວແລ້ວທຸກຄົນ ມາຫຼິ້ນບ້ານນ້ອງຊາຍມື້ນີ້ທຸກຄົນ. ສະບາຍດີເດີ ໂຕເກີດຊິມາຮອດ ໄກໆ ໂທຫາໄທເທື່ອພີ່ນ້ອງເອີຍ ປະມານ 10 ປາຍກວ່າຫຼັກແຫຼະ. ແມ່ນ ເຮົາບໍ່ເຄີຍມາເທື່ອທຸກຄົນ ຄືວ່າໄກແທ້ເນາະ. ແຕ່ທີ່ຈິງບ່າວແກ້ວຜູ້ລະທ່ຽວຄູ່ມື້ກໍວ່າ ຄືວ່າໄກພີ່ນ້ອງເນາະ. ແຕ່ວ່າບັນຍາກາດຄັກພີ່ນ້ອງ ເກັບບັນຍາກາດໃຫ້ທຸກຄົນໄດ້ເບິ່ງໃນຊ່ອງເຮົາຄືວ່າແຫຼະ. ຈັ່ງໃດກໍໄປເບິ່ງບັນຍາກາດໃນການເດີນທາງຂອງເຮົາໃນມື້ນີ້ນຳກັນທຸກຄົນ. ດຽວເຮົາຊິໄປມອບເຄື່ອງກັບບ່າວແກ້ວເດ້ ເພິ່ນວ່າຊວນໄປມອບເຄື່ອງມື້ນີ້ ແມ່ນບໍ່? ແມ່ນລະ ເປັນມອບ ເປັນ ຈັກ ຢູ່ໃສ? ຊື້ໄຂ່ຊື້ຫຍັງນີ້ ໄປທາງພຸ້ນນະ ບ້ານນາແພງ. ໄກບໍ່? ບ້ານນາແພງ ນາເອື້ອງເລີຍ. ໄກບໍ່? ປະມານເຂົ້າໄປກະ 2 ຫຼັກນີ້. ບໍ່ໄກເນາະທຸກຄົນ ບໍ່ໄກ ບໍ່ໄກ. ດຽວຊິເກັບພາບບັນຍາກາດໃຫ້ເບິ່ງອີກບາດໜຶ່ງເນາະທຸກຄົນເນາະ. ສຳລັບຄລິບນີ້ ຂໍຕົວກິນເຂົ້າກ່ອນທຸກຄົນ. ມາເດີທຸກຄົນ ກິນເຂົ້ານຳກັນ. ມື້ນີ້ບ່າວແກ້ວເພິ່ນກໍມີຂອງດີໆແຊບໆມາຕ້ອນຮັບ. ມາເດີ ມາເດີ. ພີ່ນ້ອງ ດຽວເຮົາໄປເຈີກັນໃນຄລິບຕໍ່ໄປຂອງເຮົາ ຄືໄປມອບເຄື່ອງກັບບ່າວແກ້ວທຸກຄົນເນາະ. ສຳລັບຄລິບນີ້ກໍຊິຂໍຈົບກ່ອນທຸກຄົນ. ພົບກັນໃໝ່ຄລິບໜ້າພີ່ນ້ອງ. ມາທຸກຄົນ ກິນເຂົ້ານຳກັນກ່ອນຈົບ. ບາຍບາຍ ສະບາຍດີທຸກຄົນ.